ຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ ໄດ້ໄຂຂຶ້ນໃນວັນທີ 1 ກໍລະກົດ ປີ 2026 ທີ່ຫໍປະຊຸມແຫ່ງຊາດ, ໃຫ້ກຽດເປັນປະທານໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງພັກ, ພ້ອມດ້ວຍພະນັກງານລັດຖະກອນທົ່ວຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດເຂົ້າຮ່ວມ. ໃນກອງປະຊຸມ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກ່າວວ່າ, ກອງປະຊຸມວຽກງານກວດກາທົ່ວປະເທດຄັ້ງນີ້ ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ຮັບຮອງເອົາບັນຫາທີ່ສຳຄັນ ເປັນຕົ້ນແມ່ນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານກວດກາໃນໄລຍະ 5 ປີຜ່ານມາ ມີຜົນສຳເລັດ ແລະ ຈຸດອ່ອນຂໍ້ຄົງຄ້າງ, ລວມທັງບົດຮຽນຕົວຈິງທີ່ຖອດຖອນໄດ້, ພ້ອມທັງຈັດຕັ້ງປະຕິບັດແຕ່ນີ້ຮອດປີ 2030 ເພື່ອເຮັດໃຫ້ວຽກງານກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ມີການຫັນປ່ຽນໃໝ່ຢ່າງຕັ້ງໜ້າ ຕາມທິດທາງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກວາງອອກ ໃຫ້ມີປະສິດທິພາບ, ປະສິດທິຜົນຕົວຈິງ. ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານຄະນະກວດກາສູນກາງພັກ, ປະທານກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຜ່ານຮ່າງບົດສະຫຼຸບຕີລາຄາຄືນການເຄື່ອນໄຫວວຽກງານກວດກາ ແຕ່ປີ 2021 ຫາປີ 2025 ແລະ ທິດທາງແຜນການປີ 2026 ຫາປີ 2030 ແລະ ສະຫາຍ ນາງ ປິງຄຳ ລາຊະສິມມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ກໍໄດ້ຜ່ານຮ່າງລາຍງານແຜນພັດທະນາວຽກງານກວດກາປີ 2021 ຫາປີ 2025 ແລະ ວາງທິດທາງແຜນພັດທະນາປີ 2026 ຫາປີ 2030. ພ້ອມນີ້, ຫຼັງຈາກນັ້ນ ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຜ່ານຮ່າງມະຕິວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພາກລັດ ແລະ ສັງຄົມ. ພ້ອມກັນນີ້, ບັນດາຜູ້ແທນກອງປະຊຸມປະກອບຄຳເຫັນຕໍ່ສາມຮ່າງເອກະສານດັ່ງກ່າວ.